ໃນວາລະກອງປະຊຸມໃຫຍ່ຄະນະຜູ້ແທນແນວລາວສ້າງຊາດແຂວງບໍລິຄຳໄຊຄັ້ງທີ 8 ໃນວັນທີ 16 ທັນວາ 2025 ສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາພັກແຂວງບໍລິຄຳໄຊ ໄດ້ທັດສະນະຕໍ່ກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະຜູ້ແທນແນວລາວສ້າງຊາດແຂວງ. ທັງນີ້ກໍເພື່ອເສີມຂະຫຍາຍມູນເຊື້ອທີ່ສະຫງ່າອົງອາດຂອງແນວລາວສ້າງຊາດ ແລະ ປະຕິບັດຄາດໝາຍສູ້ຊົນຂອງກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນແນວລາວສ້າງຊາດແຂວງ ໃຫ້ເກີດດອກອອກຜົນຕົວຈິງ, ຮຽກຮ້ອງໃຫ້ແນວລາວສ້າງຊາດແຕ່ລະຂັ້ນ ຜູ້ແທນກອງປະຊຸມໃຫຍ່ທຸກສະຫາຍ ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ແກ່ປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ ໃຫ້ເຂົາເຈົ້າໄດ້ຮັບຮູ້ຢ່າງຈະແຈ້ງກ່ຽວກັບແນວທາງນະໂຍບາຍຂອງພັກ ແລະ ນຳມາຈັດຕັ້ງຜັນຂະຫຍາຍໃຫ້ທົ່ວເຖິງ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ກຸ່ມຄົນບໍ່ຫວັງດີ, ອອກແຮງປຸກລະດົມມະຫາຊົນເຂົ້າຮ່ວມປະຕິບັດແນວທາງແຜນພັດທະນາເສດຖະກິດສັງຄົມຂອງລັດ, ປະສານສົມທົບກັບອົງການພາຄີ ເຂົ້າຮ່ວມການແຂ່ງຂັນຮັກຊາດ ແລະ ພັດທະນາຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ຕາມທິດສາມສ້າງໃຫ້ເປັນຂະບວນການຟົດຟື້ນກວ້າງຂວາງ, ສືບຕໍ່ປັບປຸງກົງຈັກການຈັດຕັ້ງ ແລະ ແບບແຜນວິທີນຳພາເຮັດວຽກຂອງຄະນະກຳມະການແນວລາວສ້າງຊາດ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ເອົາໃຈໃສ່ສ້າງ ແລະ ບຳລຸງຖັນແຖວພະນັກງານແນວລາວສ້າງຊາດ ໃຫ້ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່, ເສີມຂະຫຍາຍບົດບາດຕົວແທນ ປົກປ້ອງຜົນປະໂຫຍດອັນຊອບທຳຂອງປະຊາຊົນ, ເຂົ້າຮ່ວມແກ້ໄຂຂໍ້ຂັດແຍ່ງຕາມພາລະບົດບາດຂອງຕົນ, ຕິດຕາມກວດກາເຂົ້າຮ່ວມການກໍ່ສ້າງພັກ ແລະ ອຳນາດລັດ ປະຊາທິປະໄຕປະຊາຊົນ, ຕິດຕາມ ແລະ ກວດກາການປະຕິບັດໜ້າທີ່ຂອງສະມາຊິກສະພາແຫ່ງຊາດປະຈຳແຂວງ, ສະມາຊິກສະພາປະຊາຊົນແຂວງ, ປັບປຸງກົນໄກປະສານງານລະຫວ່າງແນວລາວສ້າງຊາດກັບອົງການພາຄີ ແລະ ພາກສ່ວນອື່ນໆ, ໂດຍສະເພາະການຈັດຕັ້ງປະຕິບັດສອງວາລະແຫ່ງຊາດ ຕິດພັນກັບການແກ້ໄຂບັນຫາສີ່ເຖື່ອນ ແລະ ເກົ້າຫົວຂໍ້ວິທະຍາສາດ, ເຊິ່ງເປັນຍຸດທະສາດວຽກງານຈຸດສຸມໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນພາຍໃນແຂວງໃຫ້ຫຼຸດລົງເປັນກ້າວໆ. ກອງປະຊຸມໃຫຍ່ຄັ້ງທີ 8 ຂອງຜູ້ແທນແນວລາວສ້າງຊາດແຂວງຄັ້ງນີ້ ເປັນເຫດການການເມືອງທີ່ມີຄວາມໝາຍສຳຄັນຢ່າງຍິ່ງ ໃນການສືບຕໍ່ບູລະນະ ແລະ ເສີມຂະຫຍາຍມູນເຊື້ອສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ ຊາວແຂວງບໍລິຄຳໄຊ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືໃນການສ້າງສາພັດທະນາແຂວງບໍລິຄຳໄຊໃຫ້ມີບາດກ້າວຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຄະນະກຳມະການແນວລາວສ້າງຊາດແຕ່ລະຂັ້ນໃນທົ່ວແຂວງໄດ້ຮັບການປັບປຸງໃຫ້ມີຄວາມເຂັ້ມແຂງ, ໜັກແໜ້ນທາງດ້ານປະລິມານ ແລະ ຄຸນນະພາບ. ປະຕິບັດພາລະບົດບາດສິດໜ້າທີ່ ຊ່ວຍອົງການປົກຄອງແຕ່ລະຂັ້ນ ຕັ້ງໜ້າຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນສີ່ຄາດໝາຍ ຕິດພັນກັບວຽກງານສາມສ້າງ. ພ້ອມກັນນັ້ນ, ຄະນະກຳມະການແນວລາວສ້າງຊາດ, ທີ່ປຶກສາ, ຄູ່ຮ່ວມງານຂອງແນວລາວສ້າງຊາດ, ພະນັກງານປະຕິວັດອາວຸໂສບຳນານ, ຜູ້ຊົງຄຸນວຸດທິບັນດາເຜົ່າ ໄດ້ເອົາໃຈໃສ່ສຶກສາອົບຮົມປະຊາຊົນບັນດາເຜົ່າ ໃຫ້ຮັບຮູ້ວຽກງານແນວໂຮມ ແລະ ວຽກງານມະຫາຊົນຂອງພັກໃນໄລຍະໃໝ່.